ມາ ມື້ນີ້ຊິພາໄປຫຼິ້ນກວນຜາວັງ. ພໍດີມື້ນີ້ເຮົາໄປ ເພິ່ນຍັງບໍ່ທັນໄດ້ເປີດເທື່ອເນາະ. ເພິ່ນວ່າວັນທີ 1 ເດືອນ 6 ເພິ່ນຈຶ່ງຊິເປີດໃຫ້. ແຕ່ເຮົາຫັ້ນນະມັນໃຈຮ້ອນ. ແຕ່ວ່າເຈົ້າຂອງຮ້ານເພິ່ນກໍໃຈດີ ໃຈດີແຫຼະ. ກໍເລີຍຖືໂອກາດມາສຳຫຼວດພື້ນທີ່ກ່ອນ. ພວກເຈົ້າແມ່ນໃຜມີລູກນ້ອຍຫັ້ນນະ ມາຫຼິ້ນນ້ຳຢູ່ນີ້ຄັກໆເລີຍ. ນ້ຳກໍເຢັນໆໃສໆ. ສະຖານທີ່ກໍເໝາະກັບການນັ່ງຈິບຟັງເພງ. ບັນຍາກາດຫັ້ນຫວາ ບໍ່ໃຫ້ເວົ້າ ງາມອີ່ຫຼີ ແລ້ວກໍສະຫງົບ. ບັງເອີນໄດ້ມີໂອກາດພາພີ່ນ້ອງມາຫຼິ້ນນີ້ລະ ໂຕດີເລີຍ. ແຕ່ວ່າມື້ນີ້ມາບໍ່ມີຫຼານມານຳ ເພາະວ່າຫຼານໄປທ່ຽວຢູ່ປະເທດໄທພຸ້ນ. ເວລາໄປຫຼິ້ນແບບນີ້ແລ້ວບໍ່ມີຫຼານມັນກໍເຫງົາໆຊີ້ເດ້. ເບິ່ງວິວ ເບິ່ງບັນຍາກາດມັນ ປາດ ກິນເບຍແຊບແທ້ໆເຈົ້າ. ແຕ່ວ່າມື້ເຮົາໄປຫັ້ນເພິ່ນປິດຄົວ ເພິ່ນມີແຕ່ຂາຍເຄື່ອງດື່ມໃຫ້ ແຕ່ວ່າເຮົາເອົາຂອງກິນມາເຮັດເອງໄດ້ເດີ. ເພິ່ນກໍບໍ່ໄດ້ວ່າອີ່ຫຍັງ ໄດ້ເອົາຂອງກິນມາໄດ້ຕາມສະບາຍເລີຍ ຫຼືວ່າຢາກອຸດໜູນທາງເພິ່ນກໍໄດ້ເຊັ່ນກັນ. ແຕ່ວ່າມື້ທີ່ເຮົາມາເພິ່ນຍັງບໍ່ເປີດ ກໍເລີຍບໍ່ມີແມ່ຄົວເຮັດຂອງກິນໃຫ້. ແຕ່ວ່າໂຊກດີເຮົາໄດ້ເອົາຂອງກິນມາ ຈະຢູ່ຊ້າແນວໃດເນາະ. ບໍ່ໄດ້ມາແຕ່ຂອງກິນໃດ໋ພວກຂ້ອຍນະ. ເຫັນບໍ່ ຕູ້ຮ້ອງເພງ. ປາດ ຂ້ອຍນີ້ກໍທຳອິດຂ້ອຍກໍວ່າຊິກ້າຮ້ອງຢູ່ບໍ່. ແລະແລ້ວເບຍເຂົ້າປາກ ໄມ້ໂຕນັ້ນກັບຕູ້ໂຕນີ້ຂ້ອຍເປັນຄົນຈອງ. ຕັດພາບມາຂອງກິນກໍເລີ່ມຊິໄໝ້ລະ ເພາະວ່າຄາຢືນລົມເຢາະ. ກັບໄປເບິ່ງວິວ ພໍດີເຮົາໄປກໍມີລູກຄ້າກຸ່ມໜຶ່ງ ເຂົາເຈົ້າມາແຕ່ເດີນທາງມາແຕ່ນະຄອນຫຼວງ ເລີຍນັ່ງຈອຍນຳກັນ. ອາຫານເຮົາມື້ນີ້ກິນກ່ອນ ບາຍບາຍ ກັບກ່ອນ.